ວິທີການປ່ຽນພາສາໃນ XR Trade ເນາະ ຕ້ອງການທີ່ຈະປ່ຽນພາສາ ຂອງບາງຄົນອາດຈະເປັນພາສາອັງກິດ ແລ້ວຕ້ອງການທີ່ຈະປ່ຽນມາເປັນພາສາໄທເພື່ອຄວາມເຂົ້າໃຈໄດ້ງ່າຍເນາະ ມີຂັ້ນຕອນການເຮັດແນວໃດ ເຮັດຍາກບໍ່ ແລະກະສາມາດເຮັດໄດ້ແນວໃດແດ່ເນາະ. ເບິ່ງຄລິບວິດີໂອນີ້ຈົບ ແລ້ວກະສາມາດເຮັດໄດ້ເລີຍທຸກຄົນເນາະ. ກະສະບາຍດີທຸກໆຄົນເນາະ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງ DMN ເພັດເນາະ. ຕອນນີ້ທຸກຄົນກຳລັງຢູ່ໃນ EP ທີເທົ່າໃດບໍ່ຮູ້ເນາະ ໃນກ່ຽວກັບການແກ້ໄຂບັນຫາໃນ XR Trade ເນາະ. ເຊິ່ງໃນວິດີໂອນີ້ ດຽວຂ້ອຍຊິພາທຸກຄົນເນາະ ໄປປ່ຽນພາສາໃນ XR Trade ເນາະ. ໂອເຄ ຂັ້ນຕອນທຳອິດ ຫຼັງຈາກທີ່ເຮົາເຂົ້າມາໃນໜ້າເວັບຂອງ XR Trade ເນາະ ໃຫ້ເຮົາເລື່ອນລົງໄປທາງລຸ່ມສຸດເນາະ. ແລ້ວບັດນີ້ທຸກຄົນເຫັນຫຍັງບໍ່ເນາະ? ທຸກຄົນກະເຫັນເນາະ ພາສາໄທ ນີ້ ມັນຈະມີພາສາໄທ ພາສາຈີນ ພາສາອິນເດຍ ຍີ່ປຸ່ນ ເກົາຫຼີ ແລະກະອັງກິດເນາະ. ອັນນີ້ກະແລ້ວແຕ່ເຮົາສະດວກເລີຍເນາະ ເຮົາອ່ານອັງກິດເປັນ ເຮົາອ່ານຍີ່ປຸ່ນຫຍັງເປັນກະປັບໄດ້ເນາະ. ນີ້ພາສາໄທເນາະ ພາສາອັງກິດ ປັບໄດ້ເລີຍເນາະ. ຂອງຂ້ອຍໃຊ້ພາສາໄທເນາະ ມັນຈຶ່ງອ່ານງ່າຍ ແລ້ວກະເຂົ້າໃຈໄດ້ງ່າຍເນາະ. ແລ້ວກະເຮົາຍັງສາມາດປັບເປັນໂໝດພື້ນຫຼັງສີຂາວ ສີດາກເນາະ ສີດຣີມເນາະ. ອັນນີ້ຈະເປັນສີຟ້າໆໜ້ອຍໜຶ່ງ ສີດາກນີ້ຈະເປັນສີດຳເນາະ. ອັນນີ້ກະແລ້ວແຕ່ຄົນມັກເລີຍເນາະ ສຳລັບການຢາກປ່ຽນພາສາ ຢາກປ່ຽນທີມເນາະ ເຮົາກໍສາມາດປ່ຽນຕາມຂັ້ນຕອນນີ້ໄດ້ເລີຍເນາະ. ຂັ້ນຕອນງ່າຍໆ ບໍ່ຫຍຸ້ງຍາກຫຍັງເນາະ. ໂອເຄ ຫວັງວ່າ EP ນີ້ທຸກຄົນຈະເຂົ້າໃຈ ແລ້ວກໍສາມາດໄປປັບໃຊ້ເນາະ. ຖ້າໃຜເຫັນວ່າເປັນປະໂຫຍດ ກໍຢ່າລືມກົດໄລ ກົດແຊ ກົດຕິດຕາມໄວ້ເນາະ. ດຽວເຈີກັນ EP ໜ້າ.